ສະບາຍດີເນາະ ມື້ນີ້ເຮົາຊິມາເກັບໝາກສີດາເນາະ ມາເກັບເອງເດີມື້ນີ້ເດີ ມາສວນແລ້ວມາເລາະເກັບໝາກສີດາເອງກັບມືເລີຍ. ເກັບໃນຊ່ວງເຊົ້າເນາະ ແດດກໍແຮງເຕີບຊ່ວງເຊົ້າ. ໝາກສີດາກັບຄວາມງາມ ໝາກບັກໃຫຍ່ບັກໃຫຍ່ເດ້. ຮອບນີ້ຈະແມ່ນຫວານກອບແຊບຄືເກົ່າເດີ. ເກັບໄດ້ບໍ່ຫຼາຍເນາະ ໃນທິດໂຕນີ້ໄດ້ຢູ່ປະມານ 10 ປາຍໂລ. ຖ້າວ່າໃຜສົນໃຈກໍສັ່ງໄດ້ເດີ. ນີ້ເຮົາມາເກັບເອງກັບມືເລີຍ. ຕົ້ນມັນກໍໃຫຍ່ເຕີບແລ້ວເດ້ນີ້ ໃຫຍ່ສົມຄວນເຕີບ. ບໍ່ແລ້ວຊິກິນຄາຕົ້ນໃຫ້ເບິ່ງ. ເກັບໄປເປັນແຖວ ແຖວໜຶ່ງໄດ້ຢູ່ຄຸໜຶ່ງ ມັນຍັງທັນໄດ້ແບບ ເຮົາຕ້ອງເບິ່ງຄັກໆຫັ້ນນະ ເພື່ອວ່າໃຫ້ມັນພໍດີນີ້ເດ້ ໝາກໃສໆແບບນີ້ນະ ແມ່ນພໍດີແຊບຫັ້ນນະ ໝາກປະມານນີ້ຈະແຊບ. ເຮົາຈະຕ້ອງເບິ່ງ ເປີດເບິ່ງລຽວລໍ ແລ້ວເຮົາຈຶ່ງໄດ້ເກັບ ຈະເບິ່ງຄັກໆກ່ອນຫັ້ນນະ. ນີ້ເນາະ ນີ້ຈະເປັນສວນສີດາເນາະ. ຈະໃຫ້ເບິ່ງເດ້ ໝາກສີດາເຮົາໝາກງາມແລ້ວເດ້. ກ່ອນທີ່ວ່າເຮົາຈະມາເກັບມັນເນາະ ເຮົາຈະເບິ່ງຄັກໆຫັ້ນນະ ພາກໄປນຳ ກໍເປັນຫວັດໄປນຳເນາະ ສຽງຢາກທຸ້ມໆແດ່ເດີ ເປັນຫວັດ. ນີ້ຈະເປັນໝາກມັນປະມານນີ້ເນາະ ໝາກສີດາ. ເຮົາຈະເບິ່ງຄັກໆ ຖ້າວ່າມັນໃສ ເຮົາແກະຖົງເບິ່ງ ຖ້າມັນໃສ ມັນສຸກ ແບບມັນພໍດີຫັ້ນນະ ເຮົາກໍຈຶ່ງບິດ ຈຶ່ງບິດໄດ້ແບບນີ້ນະ. ຈະເປັນໝາກແບບນີ້ ລືມຖືແນວຕັດມາ ເລີຍບິດເອົາຈັ່ງຊີ້. ພໍດີກິນເດ້ນີ້ ແຊບໆ. ເດໂຊນນີ້ຈະເປັນໝາກອາໂວກາໂດເນາະ ຈະເປັນຕົ້ນອາໂວກາໂດຂອງເຮົາ ກະປູກໄດ້ 3 ປີແລ້ວ ພ້ອມໃຫ້ໝາກແລ້ວ. ມັນກຳລັງເປັນໝາກນ້ອຍໆ ນ້ອຍໆເນາະ ແຕ່ຈະມີໝາກລະມຸດນຳແດ່ເດ້ ໝາກລະມຸດ. ເຮົາຈະປູກແບບປະສົມປະສານເນາະ ສວນຂອງເຮົາ ຈະເປັນໝາກອາໂວກາໂດ. ອາໂວກາໂດມັນເປັນແບບມີຫຼາຍສາຍພັນເນາະ ເຮົາປູກມີພັນແຮສ ບູເຈັດ ບັກຄາເນຍ ແລ້ວກໍພັນພິງເບີຕັນເນາະ ກໍມີຫຼາຍສາຍພັນຢູ່ເດີ. ເດ້ ຕົ້ນງາມໆ ສົມບູນເນາະ. ນີ້ດອກຂອງມັນຫຼາຍ ເປັນໝາກປີນີ້ແຫຼະ ກຳລັງເປັນໝາກປີນີ້ເນາະ. ສີດາອີກ.